ເອົາ ຄລິບນີ້ນີ້ຝາກເຕືອນເຖິງຜູ້ຊາຍເຮົາເນາະ ຢ່າຊິໄປຫຼິ້ນໄປທ່ຽວຫຼາຍກັບຜູ້ແສຜູ້ສາວເຮົາເນາະ ອີ່ຕົນເມຍເນາະ. ເມຍນີ້ກໍຄືເປັນຕົວຫຼັກຂອງເຮົາ. ຜູ້ໃດມີລູກມີເມຍ ຟັງບ່າວສົງເວົ້າເດີເນາະ. ບາງຄົນກໍວ່າເມຍກັບແມ່ໃຫ້ເລືອກໃຜເນາະ ໃຫ້ເລືອກເມຍເດີ ໃຫ້ເລືອກເມຍ. ເມຍເປັນຜູ້ທີ່ວ່າເຮົາຢູ່ນຳກັນຈົນເຖົ້າຈົນແກ່ ຈົນພຸ້ນລະ ສິ້ນຊົ່ວຊີວາເຮົາຈາກກັນພີ່ນ້ອງ. ຢ່າຊິໄປຫຼິ້ນຫຼາຍນຳຜູ້ແສຜູ້ສາວ ຢ່າຊິຫຼົງເຊື່ອມັນຫຼາຍ. ຖາມວ່າໃຫ້ຫຼິ້ນບໍ່ຜູ້ແສຜູ້ສາວ? ຫຼິ້ນ ແຕ່ວ່າຫຼິ້ນໃຫ້ເປັນ. ຄັນຫຼິ້ນບໍ່ເປັນທຸກ ທຸກຍ້ອນຫຍັງ? ເງິນເຮົາເນາະ. ເຮົາໄປຫາຜູ້ແສຜູ້ສາວນີ້ສີ່ຫ້າແສນ ແຕ່ວ່າມັນບໍ່ແມ່ນສີ່ຫ້າແສນໃດ໋ ຊ້ຳຊິເຂົ້າໄປຫາເຂົາໄດ້ສອງກວດສາມກວດ ຊ້ຳເມົາ ມັນເບິດລະເປັນລ້ານສອງລ້ານ. ເພາະສະນັ້ນແລ້ວ ຢ່າຊິໄປຫຼິ້ນຫຼາຍເນາະ ອີ່ຕົນເມຍ ອີ່ຕົນລູກຢູ່ເຮືອນເນາະ. ບ່າວສົງກໍເຄີຍເຈີມາແລ້ວ ຈົນເມຍປະເນາະ ຈົນເມຍປະ. ເມຍປະຍ້ອນ ເພາະວ່າເຮົາບໍ່ຟັງຄວາມລູກຄວາມເມຍ ໄປຫຼິ້ນເລີຍ ເຫັນໜ້າມັກໜ້າ ເຫັນໄປທາງໃໝ່ມັກໃໝ່ ສຸດທ້າຍແລ້ວ ຄວາມຜິດແມ່ນຄືເຮົາເນາະ. ເຕືອນສະຕິພວກຜູ້ຊາຍເຮົາໄວ້ດີເດີເນາະ. ບ່າວສົງກໍບໍ່ຢາກໃຫ້ຜິດພາດໄປນະ ບໍ່ຜິດຂໍໂທດ ບໍ່ຜິດຂໍອະໄພ. ຕອນນີ້ຢາກຫຼັບແຮງນະພີ່ນ້ອງ ເພາະວ່າບ່າວສົງໄປຫຼາຍຮ້ານມານະ ໄປຫຼາຍຮ້ານມານະ ບໍ່ອຶດ ບ່າວສົງຫຼິ້ນຫຼາຍ. ແຕ່ດຽວນີ້ມາ ບ່າວສົງຮູ້ຈັກວ່າ ເຮີ້ຍ ມັນເບິດເງິນດີແຕ່ວ່ານີ້ເນາະ ມັນເບິດເງິນອີ່ຫຼີເນາະ ເບິດເງິນອີ່ຫຼີ. ເພາະສະນັ້ນແລ້ວ ບ່າວສົງກໍເລີຍມາຄິດເບິ່ງແດ່ ອີ່ຕົນເມຍ ຢາກໃຫ້ສູ່ຜູ້ທຸກຄົນເຮົານີ້ຮັກລູກຮັກເມຍ. ຖາມວ່າຫຼິ້ນບໍ່ຜູ້ແສຜູ້ສາວ ກໍຫຼິ້ນຢູ່ ແຕ່ວ່າດົນໆຫຼິ້ນ ຫຼິ້ນເທື່ອໜຶ່ງ. ເຮົາມີພຽງພໍບໍ່? ຄັນເຮົາມີພຽງພໍ ເຮົາຈັ່ງຫຼິ້ນ. ຖ້າວ່າເຮົາບໍ່ມີພຽງພໍນີ້ ເຮົາບໍ່ຕ້ອງຫຼິ້ນ ເພາະວ່າມັນຈະເສຍຄົນ ຈະເສຍລູກເສຍເມຍໄປ ຈະເສຍຄົນທີ່ເຮົາຮັກ. ເພາະສະນັ້ນແລ້ວ ບໍ່ຕ້ອງໄປເຊື່ອເຂົາຫຼາຍ ຜູ້ແສຜູ້ສາວ. ເວລາເຂົາແຊັດມາ ບໍ່ຕ້ອງໄປແຊັດຕອບເຂົາພໍປານນັ້ນ ເພາະວ່າຜູ້ຍິງຄົນນັ້ນມັນຈະຫຼອກເອົາເງິນເຮົາ. ຖາມວ່າໃຫ້ມັນມາເອົາເຮົາ ມັນບໍ່ມາເອົາດອກ ຜູ້ຍິງໃດ໋ ມີແຕ່ມັນຫຼອກເອົາເງິນເຮົາເນາະ. ຄລິບນີ້ຢາກໃຫ້ຜູ້ຊາຍເຮົາມີສະຕິໄວ້ ເຕືອນໄວ້ ເມຍ ເລືອກເມຍກໍເລືອກແມ່ ເລືອກໃຜເລືອກເມຍເນາະ. ແມ່ກໍເລືອກຄືກັນ ຕັ້ງແຕ່ວ່າແມ່ນີ້ເປັນຜູ້ທີ່ໃຫ້ກຳເນີດເຮົາເນາະ ເຮົາກໍຕ້ອງຮັກຄືເກົ່າລະພໍ່ແມ່ ແຕ່ວ່າໃຫ້ຕ້ອງເລືອກເມຍ ເມຍເປັນຜູ້ທີ່ເບິ່ງແຍງເຮົາຈົນຊົ່ວຊີວາເນາະ.